ເງິນບໍ່ພໍແລ້ວຕິນາງ. ອັນວ່າເລື່ອງຫ້ອງຄົວເຈົ້ານະ ມີຫຍັງແດ່ແລ້ວນະ? ເຮືອນຄົວນະ ໄດ້ເງິນ ມີເງິນເທົ່າໃດແລ້ວ? 5 ລ້ານ ບໍ່ບຸນປ້າ ວ່າ ນຳບໍ່ບຸນນຳປ້າ 5 ລ້ານບໍ່? ນຳລຸງອີກ ເພິ່ນຝາກມາ 2,500 ບາດ 2,500 ບາດ ດຽວລຸງຊິໄປໄລ່ເບິ່ງວ່າ 1,000 ມັນໄດ້ເທົ່າໃດຕອນນີ້ນະ. ພະອາຈານເພິ່ນຝາກມາແຕ່ຝັ່ງໄທ. ໂດຍ ນຳລຸງກໍມີຢູ່ປະມານລ້ານປາຍນະໄງ. ໂດຍ 5 ລ້ານກໍ 6 ລ້ານ 6 ລ້ານປາຍ ພີ່ນ້ອງເອີຍ. ກໍຊິປະມານລ້ານປາຍນີ້ແຫຼະ ອັນວ່ານີ້ນະ 5 ລ້ານ 5 ລ້ານ 6 ລ້ານ 6 ລ້ານປາຍນະ ເກືອບໆ 7 ລ້ານພຸ້ນແຫຼະ ທັງທາງລຸງທາງບູນ. ຊ່າງເຮັດຫ້ອງນ້ຳເພິ່ນບໍ່ມາບໍ່ນາງນະ? ຍັງບໍ່ມາຢູ່ເນາະ. ໂອ້ ຕາຍແລ້ວ ສາມມື້ນີ້ແລ້ວ ຍັງບໍ່ມາ ມື້ວານມື້ຊືນນີ້ຍັງບໍ່ໄດ້ມາ. ຕອນແລງ ຕອນທ່ຽງໃຫ້ພໍ່ນ້ອງລ້ຽງໂທລາວ. ເພາະວ່າອ້າຍຊິໃຫ້ບ່າວບຸນແກ່ປູນມາໃຫ້ລະ. ເຮັດຫ້ອງນ້ຳ ໂອ້ ເຮັດບໍ່ງາມດີດອກ ເຮັດຫ້ອງນ້ຳ ພີ່ນ້ອງເອີຍ. ໂທ້ ເນາະ ເປັນເນາະ ໃນຮອບເກືອບ 2 ມື້ທີ່ບໍ່ໄດ້ລົງຄລິບໃຫ້ພີ່ໃຫ້ນ້ອງເບິ່ງ. ພໍດີວ່າລຸງໄປງານແຕ່ງນ້ອງຜູ້ໜຶ່ງທີ່ຮັກແພງກັນ ຄົນຊົນຊາດເຮົານີ້ແຫຼະ. ພໍດີວ່າໄປງານແຕ່ງນ້ອງເພິ່ນແລ້ວ ໂທລະສັບຫຼົ່ນ ກົ້ນໂທລະສັບມັນ ອັນວ່າ ຊາດແບັດບໍ່ເຂົ້າ ພີ່ນ້ອງເອີຍ ຊາດແບັດບໍ່ເຂົ້າ ບັດໂທລະສັບມັນມີເຄື່ອງດຽວນີ້ເນາະ ພີ່ນ້ອງເນາະ. ເອົາເຄື່ອງນັ້ນຖ່າຍກະມັນບໍ່ງາມ ບໍ່ງາມອີ່ຫຼີຫຼໍ ແລ້ວມັນອັບໂຫຼດຊ້າແຮງ ພີ່ນ້ອງເອີຍ. ແລ້ວກະມັນເປັນໂທລະສັບໜ່ວຍແລກທີ່ລຸງ ອັນວ່າ ເຮັດຢູທູບເລີຍເນາະ ໂທລະສັບໜ່ວຍນັ້ນ ພາບມັນກໍເລີຍບໍ່ຄ່ອຍຊັດເລີຍ ຖ່າຍອອກມາມັນບໍ່ຜ່ານ. ເອົາໂທລະສັບເຄື່ອງນີ້ໄປ ອັນ ສ້ອມກົ້ນມັນ ນີ້ກໍເລີຍບໍ່ລົງຄລິບລົງຫຍັງໃຫ້ພີ່ໃຫ້ນ້ອງເບິ່ງມາເກືອບ 2 ມື້ ຫາແຕ່ໄປເອົາຕອນແລງໆມື້ວານນີ້ ພີ່ນ້ອງເນາະ. ໂທ້ ພີ່ນ້ອງຊິຖາມຫາແລ້ວວ່າລຸງເຮີມໄປໃສ ຄືບໍ່ເຫັນໜ້າເຫັນຕາ ຊິວ່າເນາະ ພີ່ນ້ອງເນາະ. ກໍໄປງານແຕ່ງນ້ອງເພິ່ນ ແລ້ວກໍພາກັນມ່ວນ ລືມຊອດວ່າໂທລະສັບມັນຫຼົ່ນ ພີ່ນ້ອງເອີຍ. ໂອ້ຍ ກໍເລີຍສ້ອມໂທລະສັບຫາແຕ່ໄດ້ນີ້ ພໍດີວ່າແວະມາສວນມັນ ອີ່ຫຼ້າກອງມີເພິ່ນ ເພິ່ນມາເສຍຫຍ້າມັນວ່າຊັ້ນວ່າເນາະ. ໂອ້ ກິນເຂົ້າເຊົ້າຫຼືຍັງບຸນີ້ ນ້ອງກໍໄດ້ເນາະ ນ້ອງບໍ່ໄດ້ເຫັນໜ້າເຫັນຕາ ເພິ່ນເປັນຫ່ວງລຸງ ເພິ່ນໂທໄປຫາຢູ່ມື້ຄືນນີ້ເນາະ. ໂດຍ ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງທີ່ຄອມເມັນເຂົ້າມາຖາມມາໄຖ່ ເປັນຫ່ວງເປັນໃຍເນາະ ພີ່ນ້ອງເນາະ. ເອົາ ກັບມາແລ້ວເດີ ພີ່ນ້ອງເດີ ໂທລະສັບກໍເຄື່ອງດຽວໂຄໂລເລີຍ ຊຸມື້ນີ້ກໍໄດ້. ມີເງິນມີທອງ ຜູ້ໃດຊິຊື້ໃໝ່ເນາະ ພີ່ນ້ອງເນາະ. ໂດຍ ໄປ ມີແຕ່ວ່າໄປເບິ່ງນ້ອງເພິ່ນເສຍຫຍ້າມັນຕົ້ນກ່ອນ ພີ່ນ້ອງເນາະ. ໂດຍ ຄືຊິເສຍມາຫຼາຍມື້ເຕີບແລ້ວ ອັນຫຍ້າມັນຕົ້ນ ທາງກອງມີ ພີ່ນ້ອງເນາະ. ທາງເອື້ອຍເພິ່ນ ຫຼື ພີ່ນາງເພິ່ນນີ້ແຫຼະ ເພິ່ນບອກວ່າທາງກອງມີມາເສຍຫຍ້າມັນຕົ້ນຢູ່ທາງຕົ້ນຂີ້ເຫຼັກວ່າຊັ້ນວ່າ. ຢູ່ໃສລະ ຄືມິດຈິມຊິມຢູ່. ເຮັດແຕ່ຮົ້ວແຕ່ສວນເນາະ ຜູ້ສາວກໍໄດ້. ກອງມີ ກອງມີເອີຍ ແມ່ນຫຍັງລະ ຢູ່ໃສລະ? ໂອ້ຍ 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 ແດດແຮງພີ່ນ້ອງເອີຍ. ພິລຶກອີ່ຫຼີ. ໂອ້ຍ ເມື່ອຍເດ້. ບາ. ໂອ້ຍ ເຮັດປານບໍ່ຈື່ກັນເນາະ. ມາແຕ່ເຊົ້າພຸ້ນບໍ່ນາງ? ສະບາຍດີເດີ. ໂອ້ຍ ເມື່ອຍເດ້. ໃກ້ຊິແລ້ວຍັງນີ້ນະ? ຮະ? ບໍ່ໄດ້ມາ. ແມ່ລາວຖາມວ່າສອງມື້ໄດ້ບໍ່ໄດ້ເຫັນລູກແລ້ວວະ. ເມື່ອຍເດ້. ຫາກໍມາເມື່ອຍແລ້ວ. ອັນຫຍັງຄືເມື່ອຍເລີຍເນາະ. ກິນແລ້ວເຂົ້າ? ກິນແລ້ວແຕ່ເຊົ້າ. ໄດ້ຫຍັງກິນນະ? ຕົ້ມໄຂ່. ຕົ້ມໄຂ່. ເຮັດວຽກເມື່ອຍໄດ້ກິນຕົ້ມໄຂ່. ແມ່ລາວຍັງບໍ່ໄດ້ກິນນະ. ແມ່ຍັງບໍ່ໄດ້ກິນບໍ່? ໂດຍ. ຍັງເຫຼືອຫຼາຍບໍ່ນີ້ນະ? ຫຼາຍ. ຈັກມື້ແລ້ວມາເສຍພີ້ນະ? ສອງມື້ນີ້. ຢູ່ນີ້ນະ? ມາເຮັດສອງຄົນກັບແມ່ເດ້. ໂດຍ. ຄັນຈ້າງຄົນມາເສຍຊ່ອຍນີ້ ມື້ລະເທົ່າໃດນາງນີ້ນະ? ມື້ລະແສນ. ບໍ່? ຄືບໍ່ຈ້າງເຮົາຊັ້ນລະ? ເຈົ້າໄດ້ຄຸຍກັບອ້າຍໆບໍ່? ໄດ້ຄຸຍບໍ່? ຄຸຍວານນີ້. ບໍ່? ລາວໂທມາຫາເຈົ້າບໍ່? ບອກລຸງວ່ານັ້ນນະ ວ່າລຸງເນາະ. ໄດ້ເວົ້ານຳລຸງຢູ່ ລາວບອກວ່າໂທຫາອີ່ຫຼ້າກອງມີຢູ່ ລາວວ່າ. ວ່າຊິມາແລ້ວ ຕອນແລງວານນີ້ ເມື່ອຍແຮງ ບໍ່ໄຫວນາງເອີຍ. ເປັນໄຂ້ເນາະ. ບໍ່ໄດ້ເປັນໄຂ້ ໄປງານແຕ່ງເຂົາເຈົ້າເລີຍ ໂທລະສັບ ອັນວ່າກົ້ນໂທລະສັບມັນຫຼົ່ນລົງ ອັນວ່ານີ້ແຫຼະ ກົ້ນໂທລະສັບມັນສຽບແບັດບໍ່ໄດ້ນຳແດ່ເດ້. ຫາ? ບໍ່ສະບາຍ ບໍ່ສະບາຍກັບສຸຂີ. ໄປກໍໄປ ອັນວ່າ ອັນນີ້ພີ່ນ້ອງ ໄປງານແຕ່ງ ໄປພໍ້ອັນວ່ານ້ອງຊາຍສາວກອງມີເພິ່ນ ພາກັນຫຼິ້ນນຳກັນ. ອໍ ແດດແທ້ກໍມີບໍ່? ສຸກີບໍ່? ສຸກີຫາແຕ່ມາ ສຸກີຫາແຕ່ມາມື້ຄືນບໍ່ແມ່? ອ້າຍເພິ່ນເວົ້າແນວໃດກັບໂຕ? ບໍ່ນະ ອ້າຍເວົ້າແນວໃດ? ມາຖາມຊື່ ມາຖາມຊື່ໆ. ເອົ້າ ຕົ້ນມັນໂຕນີ້ສີກຊ້ຳ. ຮະ? ຖາມວ່າຮອດແລ້ວບໍ່ ເດືອນຍັງ? ເງິນບໍ່ພໍແລ້ວຕິນາງ? ອັນວ່າເລື່ອງຫ້ອງຄົວເຈົ້ານະ ມີຫຍັງແດ່ແລ້ວນະ? ເຮືອນຄົວນະ ໄດ້ເງິນ ມີເງິນເທົ່າໃດແລ້ວ? 5 ລ້ານ ບໍ່ບຸນປ່າ. ນຳບໍ່ບຸນປ່າ 5 ລ້ານບໍ່? ນຳລຸງອີກ ເພິ່ນຝາກມາ 2,500 ບາດ. 2,500 ບາດ ດຽວລຸງຊິໄປໄລ່ເບິ່ງວ່າ 1,000 ມັນໄດ້ເທົ່າໃດຕອນນີ້ນະ. ພະອາຈານເພິ່ນຝາກມາແຕ່ຝັ່ງໄທ. ໂດຍ. ນຳລຸງກໍມີຢູ່ປະມານລ້ານປາຍນະໄງ. ໂດຍ. ລ້ານກໍ 6 ລ້ານ 6 ລ້ານປາຍພີ່ນ້ອງເອີຍ. ກໍຊິປະມານລ້ານປາຍນີ້ແຫຼະ ອັນວ່ານີ້ນະ 5 ລ້ານ 5 ລ້ານ 6 ລ້ານ 6 ລ້ານປາຍນະ ປະມານເກືອບໆ 7 ລ້ານພຸ້ນແຫຼະ ທັງທາງລຸງທາງບູນ. ຊ່າງເຮັດຫ້ອງນ້ຳເພິ່ນບໍ່ມາບໍ່ນາງນະ? ຍັງບໍ່ມາຢູ່ເນາະ. ໂອ້ຍ ຕາຍແລ້ວ ສາມມື້ນີ້ແລ້ວ ຍັງບໍ່ມາ ມື້ວານມື້ຊືນນີ້ກໍບໍ່ໄດ້ມາ. ຕອນແລກ ຕອນທ່ຽງໃຫ້ພໍ່ນ້ອງລ້ຽງໂທລາວ. ເພາະວ່າອ້າຍຊິໃຫ້ບ່າວບຸນແກ່ປູນມາໃຫ້ລະ. ເຮັດຫ້ອງນ້ຳ ໂອ້ ເຮັດບໍ່ງາມອີ່ຫຼີ ເຮັດຫ້ອງນ້ຳ ພີ່ນ້ອງເອີຍ ຂີ້ລ້າຍອີ່ຫຼີເນາະແມ່. ໂອ້ ເຮັດຫ້ອງນ້ຳ ຈັກເຮັດຈັ່ງໃດ ແລ້ວປານນັ້ນວ່າ ບໍ່ງາມແທ້ ຢຸດຕະຫຼອດ. ບໍ່ໄລ່ວ່າມື້ນັ້ນວ່າ ຊ່າງເອີຍ ແຂະປູນແຂງພຸ້ນລະເດີ ແລ້ວປະສົມນ້ຳໄວ້ ແລ້ວກໍປະແມ່ນ ເນາະ ແລ້ວເວົ້າຢາປູນແລ້ວ. ເວົ້າຫຍັງ ເວົ້າງ່າຍໆຊະລະ ດຽວບໍ່ໃຫ້ເຮັດດອກ ຈ່າຍ 2 ລ້ານນີ້ກໍພໍແລ້ວ ຈັກໜ້ອຍນີ້ໃຫ້ຄົນອື່ນມາຕໍ່ ເຮັດຫ້ອງນ້ຳຫຍັງຂີ້ລ້າຍກະດອກເດຍເນາະແມ່ເນາະ. ໂອ້ ຊ່າງກໍໄດ້ ເຫັນວ່າບໍ່ໄດ້ຢູ່ກໍເຮັດງາມໆດີກວ່າ ຄົນອື່ນເຂົາກໍຍັງເຮັດງາມ. ເຮົາຊິເວົ້າຢູ່ມື້ນີ້ ເຮົາຊິເວົ້າຢູ່ ເຮົາຊິໃຫ້ແກ້ໃໝ່ຢູ່ໝ່ອງນັ່ງໂຖສ້ວມມັນນະ ຊິກໍ່ເບິດກໍບໍ່ກໍ່ ກໍ່ນ້ອຍໆດຽວໜຶ່ງ ຊິຖ່າຍໃຫ້ພີ່ນ້ອງເບິ່ງຢູ່ ພີ່ນ້ອງເອີຍ. ອ້າຍລາວກໍຍັງຕິຢູ່ວ່າເຮັດຫ້ອງນ້ຳຂີ້ລ້າຍແທ້ ລາວວ່າຫາ ກໍໄດ້ເຮັດນຳເທື່ອດຽວເທົ່ານັ້ນແຫຼະ ເທື່ອໜ້າກໍບໍ່ເອົາມາເຮັດແລ້ວແບບນີ້ນະ. ແທ້ກອງມີເວົ້າດີນະ ລຸງຍັງບໍ່ທັນໄດ້ເວົ້າຊີ້ແຫຼະນ້ອງເອີຍ ຄັນລຸງເວົ້າຫັ້ນວ່າເຈັບໜັກຢູ່ດອກເພິ່ນ. ໂອ້ ເຮັດຫ້ອງນ້ຳຂີ້ລ້າຍໂພດ ເຮົາຊິໃຫ້ແກ້ໃໝ່ຢູ່ແມ່ ມັນບໍ່ງາມ ມັນບໍ່ຜ່ານເລີຍ. ເຮັດ ຄືເຮັດບໍ່ເປັນນີ້ ເຮັດບໍ່ເປັນກໍບອກກັນຕິແຕ່ຕອນແລກພຸ້ນ ຫາ? ບໍ່ ຄັນວ່າມື້ນັ້ນນະ ທັງອັນວ່າພໍ່ດານ້ອຍລາວຢາກມາເຮັດຢູ່ ແຕ່ວ່າເຫັນວ່າເພິ່ນມາແລ້ວ ເຮົາກໍເລີຍວ່າໄດ້ຊ່າງແລ້ວວ່າ. ຄັນໃຫ້ພໍ່ດານ້ອຍມາເຮັດ ລາວເຮັດງາມຢູ່ ອັນພໍ່ເຫຼີມນະ. ໃຫ້ພໍ່ໄຊມາເຮັດ ລາວເຮັດຄັກຢູ່ດອກ ກົວດອກອັນນີ້ນະ. ໂດຍ ອັນນີ້ໂດດ ຫັກອີກແລ້ວ. ຍັງຈູຍັງເມືອບໍ່? ເມືອແດດ. ຢ້ານລົງແດດ. ຮະ? ຢ້ານລົງແດດ. ເອົ້າ ແດດກໍແດດແລ້ວ ເຮັດໄດ້ຊັ້ນເນາະ ແດດຄືກັນແລ້ວ. ແມ່ ເຮົາຊື້ແນວກິນມາຢູ່ເດ້ ເຈົ້າກິນແລ້ວເຂົ້າເຊົ້ານະ? ເຮົາຊື້ແນວກິນມາຢູ່ ເມືອກິນເຂົ້າໄປ. ຫຼານໄປໂຮງຮຽນບໍ່ນາງ? ເກັ່ງເວີຍ. ຄັນບໍ່ເສຍນີ້ບໍ່ໄດ້ບໍ່ແມ່? ບໍ່ໄດ້ເດ້ເນາະແມ່ເນາະ. ຫຍ້າມັນຫຼາຍໂພດຕິແມ່? ໃຊ່ນີ້ ຝົນຍັງບໍ່ທັນໄດ້ລົງ. ຄັນຝົນລົງນະຫຍ້າແຮງຫຼາຍກວ່ານີ້ບໍ່ນະ? ຫຍ້າຫຼາຍກວ່ານີ້. ເສຍປີໜຶ່ງຈັກເທື່ອນະ ເສຍຫຍ້ານີ້ ກໍມີ. ຮະ? ສາມ. ຫຍ້າມັນນີ້ໄດ໋. ໂດຍ ສາມເທື່ອ. ຊິຮອດສາມເທື່ອພຸ້ນນະເຮີ້ຍ. ໄດ້ຢາ ສີດຢາ. ຍາມຕົງຫຼາຍສີດຢາ. ສີດຢາເອົາ. ເກັ່ງອີ່ຫຼີ. ເອົາ ໄປ ສາມຕົ້ນແລ້ວ. ຄັນວ່າມັນຫັກຊິຕາຍບໍ່ນາງ? ຕາຍ. ແດດ ຄັນຝົນຕົກມັນປົ່ງໃໝ່. ເຂົ້າບໍ່ເຂົ້າແລ້ວ ໄປເດີ. ມັນແດດເດ້ ໂອ້ຍ ຮ້ອນກົກຫູແວບໆ ພີ່ນ້ອງເອີຍ. ກໍມີນະ ຜູ້ດຽວນະ ບໍ່ນາງ. ເມື່ອວານໂຕໄປໃສນະ? ໄປຕັດໄມ້ໃຫ້ແມ່ທູດີ. ເອີ ຕັດຢູ່ໃສນະ? ໄປກັບໃຜ? ໄປກັບແມ່ຈູດີ ພໍ່ຈູດີ. ເອີ ເສຍແຕ່ຕອນແລງ ຕອນເຊົ້າຕັດໄມ້ໃຫ້ເຂົາ. ແມ່ສາລາຖາມລຸງມື້ກີ້ນີ້ວ່າ ບໍ່ເຫັນໜ້າລູກສອງມື້ແລ້ວລາວວ່າ. ໂອ້ຍ ຮ້ອນດີເນາະ. ບໍ່ໄດ້ປູກກ້ວຍນຳບໍ່ນະ? ໂຕໃດ? ໂຕນີ້ນະ. ບໍ່. ຕະກີ້ປູກຢູ່ ຕະກີ້ນີ້. ຕະກີ້ປູກ. ສວນຫຍ້າມັນນີ້ແລ້ວຮອດໃສນາງນີ້? ສວນໂຕນີ້ນະ. ຂ້າງນີ້ເດ້ ຂ້າງກົກກ້ວຍ ຂ້າງກົກກ້ວຍນີ້. ໂຕນັ້ນຂອງໃຜໂຕນະ? ໂຕນັ້ນຂອງພໍ່ນ້ອງລ້ຽງ. ອໍ ຈຸງກັນກັບຄົນບ້ານສະກີເຮັດນຳກັນ. ເອີ ໂຕນັ້ນນະ ໂຕນັ້ນຂອງພໍ່ນ້ອງລ້ຽງ ຂອງພໍ່ຕາກິງນີ້. ພໍ່ຕາກິງ ລາວບໍ່ໄດ້ເຮັດ. ບໍ່ເຮັດຫວາ? ບໍ່ ລາວຂາຍໄກ່. ລາວຂາຍໄກ່. ໂດຍ. ໝາຍຄວາມວ່າຢູ່ເຮືອນນີ້ມີແຕ່ພໍ່ຕາກິງກັບແມ່ຕາກິງບໍ່ໄດ້ເຮັດສວນມັນ. ແມ່ຕາກິງລາວກໍບໍ່ໄດ້ເຮັດ ເພາະວ່າລູກລາວບໍ່ມີໃຜເອົາເດ້. ເອີ ຕອນນີ້ຄືບໍ່ຕັດຊະນະ ຕັດຖິ້ມແລ້ວນີ້. ເຫື່ອພີ່ນ້ອງເອີຍ ສາວສວນມັນ ເສດຖີກ້ວຍ ເສດຖີສວນມັນ ເສດຖີກ້ວຍ. ເອີ ນ້ອງໝາກໍມານອນເຝົ້າອີ່ຫຼີເນາະ ກໍມີເນາະ ໄປໃສກໍໄປນຳບໍ່ນາງ? ໄປນຳ. ໄປນຳຕະຫຼອດເລີຍບໍ່? ຕະຫຼອດແນວນີ້ແຫຼະ. ເອີ ສີ່ຫ້າໂຕ. ພໍ່ລ້ຽງກໍມາເສຍຫຍ້າມັນບໍ່ນະ? ໂດຍ ເສຍຫຍ້າມັນ. ເອີ ມີແຕ່ວ່າ ເສຍບ່າວບຸນເອົາອັນວ່ານີ້ມາກ່ອນ ດຽວໂທບອກບ່າວບຸນກ່ອນແປັບໜຶ່ງ. ມີສັນຍານມານະຢູ່ນີ້? ມີ. ນີ້ເນາະ ດຽວໂທບອກບ່າວບຸນກ່ອນ ໃຫ້ບຸນເອົາປູນມາກ່ອນ. ໃຫ້ເພິ່ນມາເຮັດມາແລ້ວ ຊິແກ້ໝ່ອງນັ່ງໂຕະຊັກໂຄກຫັ້ນແຫຼະ ເຮັດຊັກໂຄກກໍບໍ່ຜ່ານແລ້ວ. ໂອ້ຍ ໃຜຕິດຕໍ່ມາກໍມີບໍ່? ພໍ່ລຸງລ້ຽງ. ພໍ່ລຸງລ້ຽງເຫັນລາວເຄີຍເຮັດຢູ່ວັດຢູ່. ແມ່ນຢູ່ ເຮັດຢູ່ວັດກະບໍ່ງາມເລີຍ. ມື້ໜຶ່ງຫັ້ນລາວໃຫ້ພໍ່ໃຈດີເຮັດນຳລາວ ພໍ່ໃຈດີວ່າເຮັດ ວຽກຈັ່ງໃດ? ບັດນີ້ພໍ່ໃຈດີວ່າແນວໃດເຮົາບໍ່ຫົດລະນ້ຳບໍ່? ລາວວ່າບໍ່ຫົດກໍໄດ້ ເຮັດໃຫ້ມັນໄວ ລາວເວົ້າໃສ່ນະ. ໂອ້ ເຮັດມັນໄວແນວໃດ? ເອີ ບັດນີ້ວ່າຍາວວ່າແນວໃດ ອັນນັ້ນເສົາຫັ້ນບໍ່ໄດ້ໂອບເລີຍບໍ? ບໍ່ໂອບກໍໄດ້ ເຄີຍເຮັດແນວນີ້ແລ້ວ. ໂອ້ ໂດຍ ຕື່ນໄດ້ຍັງ? ຫຼ່ຽມເສົາເພິ່ນກໍບໍ່ຈັບ ມັນກໍຂີ້ລ້າຍແຫຼະ ເຮັດຫ້ອງນ້ຳກໍໄດ້. ມີແຕ່ຊິບອກເພິ່ນໃໝ່ແຫຼະ ສົມລາຄາຈ້າງແນ່ນອນນາງ. ເຫື່ອບໍ່ເຮີ້ຍນະ? ປໍ ໜ້າແດງປານໝາກຂີ້ຄວນ ບັດທີນີ້ເຈົ້າເອີຍ. ຮູ້ຈັກໝາກຂີ້ຄວນຢູ່ບໍ່? ແທ້ ແທ້ ບໍ່ເຄີຍເຫັນ. ຮູ້ຈັກໝາກຂີ້ຄວນແລ້ວ. ທາງນີ້ບໍ່ມີໝາກຂີ້ຄວນບໍ່ ສະແດງທາງນີ້? ບໍ່ຈັກຕິ? ເອີ ບໍ່ເດ້. ອີແມ່ລາວບໍ່ທັນກິນເຂົ້າຊັ້ນຕິເນາະ. ໂຕໄດ້ຕົ້ມໄຂ່ກິນບໍ່? ໂຕຕົ້ມໄຂ່ກິນບໍ່? ເອີ. ຍາມມື້ຄືນກໍບໍ່ໄດ້ໄປຫຼິ້ນໃສບໍ່ນະ? ບໍ່ໄດ້ໄປໃສ. ຮະ? ຍາມບຸນກໍໃຫ້ໄປເຝົ້າງານພຸ້ນ. ຍາມບຸນກໍ ເອີ ຍາມບຸນກໍບໍ່ໄດ້ໄປເຝົ້າງານ. ມື້ນັ້ນຢ່າບອກເດ້ ມື້ນັ້ນກໍບໍ່ໄດ້ເຝົ້າງານ ມື້ນັ້ນກໍ ໄປເຝົ້າງານແຫຼະ. ເອີ ເອີ ມື້ວານ ວານນີ້ໄປເຝົ້າງານ ຕອນກາງຄືນຫັ້ນນະ. ໄປກັບໃຜນະ? ໄປກັບນ້ອງລ້ຽງ ຈະດີ. ເອີ ໝູ່ບຸນຢູ່ບ້ານດົງຫັ້ນກໍເຝົ້າງານ. ວາດສະໜາ. ເອີຍ ພີ່ນ້ອງເອີຍ ໂທຫາບ່າວບຸນມັນປາ ໃຫ້ບ່າວບຸນມັນປາແກ່ປູນມາໃຫ້ ວ່າຊິໄປອັນວ່າ ເກັບອັນວ່າ ໃຫ້ລາວແກ້ຫ້ອງນ້ຳໃໝ່ໆ ມັນບໍ່ງາມອີ່ຫຼີລໍ ຫຼ່ຽມເສົາກໍບໍ່ຈັບໃຫ້ ມັນກໍບໍ່ໄດ້ແຫຼະ ມັນກໍບໍ່ງາມແຫຼະເນາະ ເຮັດຫຍັງກໍເຮັດຂີ້ລ້າຍໂພດ ມັນກໍບໍ່ຄັກແຫຼະ ເພິ່ນສາບກໍບໍ່ງາມເນາະນາງເນາະ. ໂດຍ. ບໍ່ຄັກປານໃດເນາະ ກໍມີເນາະ ເຮັດທັງທີກໍເຮັດໃຫ້ມັນງາມໜ້ອຍກ່ອນເນາະ. ເອົາຊ່າງກໍ ໂອ້ຍ ພີ່ນ້ອງເອີຍ ບໍ່ແມ່ນຫຍັງດອກ ຄັນວ່າພໍ່ໄຊລາວມາເຮັດ ພໍ່ນ້ອງໜ້ານ້ອຍເຮັດນີ້ ມັນກໍຊິງາມກວ່ານີ້ຢູ່ ຫ້ອງນ້ຳກໍໄດ້ ມັນກໍຊິ ກໍພໍ່ນ້ອງລ້ຽງແລ້ວ. ຮະ? ຈົ່ມ ເຈົ້າຈົ່ມຢູ່ບໍ່? ເອີ ຈົ່ມຢູ່ບໍ່? ເອົາ ເຮັດຫ້ອງນ້ຳບໍ່ງາມເນາະ ຈົ່ມເລີຍ. ກໍຈົ່ມເຮັດແລ້ວບໍ່ແລ້ວຈັກເທື່ອ. ຂີ້ລ້າຍ ເຮັດແລ້ວເດ້ ເຮັດແລ້ວເນາະ ແກ້ບໍ່ໄດ້ດອກ. ຂີ້ລ້າຍຕື່ມ ຢຸດຕະຫຼອດ. ຂີ້ລ້າຍຍັງບໍ່ພໍຕິນາງ ຍັງຢຸດຕະຫຼອດຕິນາງ. ໂດຍ. ຈັກຊິເຮັດຕໍ່ຫຼືບໍ່ເຮັດຕໍ່ຫັ້ນກໍໄດ້. ເອີຍ ພີ່ນ້ອງເອີຍ ຄັນເພິ່ນບໍ່ເຮັດຕໍ່ກໍມີແຕ່ວ່າໃຫ້ຜູ້ໃໝ່ເຮັດແຫຼະ. ດຽວຊິໃຫ້ລາວແກ້ໃໝ່ຢູ່ ອັນເສົາກໍຊິໃຫ້ລາວສາບເລີຍ ບໍ່ສາບບໍ່ໄດ້ດອກ ມັນຂີ້ລ້າຍແຮງ ມັນບໍ່ງາມ. ເຮົາຊິຖ່າຍໃຫ້ພີ່ນ້ອງເບິ່ງຢູ່ FC ເຂົາຄອມເມັນມາແຊວໆຢູ່ຫະ. ເວົ້ານຳກໍບໍ່ຢາກເວົ້ານຳເຮົາອີກເດ້ດຽວນີ້ນະ ຊ່າງຫັ້ນແຫຼະ. ເອີ ບໍ່ຢາກປາກຢາກເວົ້າ ຕົວວ່າບໍ່ນາງເນາະ. ເອີ ເບິ່ງລາວເວົ້າຫັ້ນ ຄ່ອຍອີ່ຫຼີ ຖາມສອງສາມເທື່ອຈຶ່ງຕອບຄຳໜຶ່ງ. ເອີ ຍອມພີ່ນ້ອງເອີຍ ຍອມອີ່ຫຼີ. ແຕ່ລາວຮ້າຍຜູ້ໜຶ່ງຫັ້ນ ຜູ້ລາວເທິງຫັ້ນ ເປັນອີກໄຕຕົ້ນລາວຢູ່. ລາວຮ້າຍບໍ່? ຜູ້ກໍໄປເຮັດນຳລາວນະ. ເອີ ຊຳລາວຮ້າຍແຫຼະ ເວົ້າຄຳໜຶ່ງສອງຄຳກໍເວົ້າລາວຫູໜວກ. ເອີ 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 ສ່ວນຫຼາຍເຂົາເຫັນເມື່ອຍລາວຫັ້ນລະ ເມື່ອຍກວ່າ. ເອີ ເອີ ມີແຕ່ລູກນ້ອງລາວເຮັດເມື່ອຍຫຼາຍກວ່າຕິ. ອ້າຍເຂີຍລາວອັນນັ້ນນະ. ແມ່ນບໍ່? ມັນເອົານ້ອງຜູ້ນັ້ນລະ. ເອີ ນ້ອງສາວຜູ້ນັ້ນບໍ່? ແມ່ນ ນ້ອງສາວຜູ້ນັ້ນລະລາວເອົາ. ເອີ ຜູ້ສາວຄືຊ່າງມັກລາວແທ້ເຮີ້ຍ. ໂອ້ ຂໍໂທດນະພີ່ນ້ອງ ແບບ ໂອ້ຍ ເມື່ອຍ ຈັກຊິວ່າແນວໃດ ລຸງຂະມັງພີ່ນ້ອງເອີຍເນາະ. ເປັນຕາຢູ່ຍຳຍາກນະ ເວົ້າງ່າຍຊະ ເລົາໃຈຍາກ ເລົາໃຈບໍ່ຖືກ ຈັກຊິເວົ້າແບບໃດ. ແຕ່ລຸງແທ້ ລຸງຍັງບໍ່ຢາກເວົ້ານຳໃດ ລຸງເວົ້າຈາກໃຈເດ້ ລຸງບໍ່ຢາກເວົ້ານຳລາວ ແບບວ່າລາວແບບ ເວົ້າຍາກນະ ແບບວ່າເວົ້າບໍ່ຄ່ອຍເຂົ້າໃຈປານໃດຫັ້ນນະ. ເວົ້ານຳ ຄືເຈົ້າເວົ້າແຫຼະ ຖາມສອງສາມຄຳຈຶ່ງຕອບຄຳໜຶ່ງຊີ້ນະ ເລີຍອຸກເຮົານະ. ຕອບຄຳໜຶ່ງກໍຄ່ອຍ. ຂະມັງ ພີ່ນ້ອງ ເວົ້າງ່າຍຊະ. ລາວເອົານ້ອງສາວຜູ້ນັ້ນຕິນາງ? ໂດຍ. ເອີ ຜູ້ນັ້ນເປັນລຸງລາວ? ເປັນລຸງລາວ. ເອີ ເປັນລຸງກໍຄືລາວບໍ່ໄດ້ນັບຖືລຸງ. ເປັນລຸງກໍບໍ່ໄດ້ນັບຖືລຸງເລີຍວ່າຕິ. ເວົ້າແຕ່ລຸງຫູໜວກ. ເອີ ຕົວເອງເວົ້າຄ່ອຍເອງວ່າຕິ. ໂອ້ຍ ໄປຊະນາງ ໄປ ເມືອໄປຫາແນວກິນໃຫ້ແມ່ໄປ ເຮືອນໄປ ຕອນແລງໆຈັ່ງມາໃໝ່. ສອງມື້ແລ້ວພີ່ນ້ອງເອີຍນີ້ເນາະ ລຸງກໍບໍ່ໄດ້ອັນວ່າພາກັນມາຢ້ຽມມາຫານ້ອງເພິ່ນ. ໂທມາຫາຊ່າງກໍຢຸດຊຸມື້ຊຸມື້ພີ່ນ້ອງເອີຍ ຈັກຊິເວົ້າແນວໃດ. ອັນນີ້ມັນເປັນດິນດານບໍ່ນາງ? ໂອ້ໂຫ ອ່ະ ໂອເຄຊະນາງ ອ່ະ ສະບາຍດີປ້າລຸງນີ້ລະ ເມືອກ່ອນພີ່ນ້ອງເອີຍເນາະ. ສະບາຍດີ. ໂດຍ ຜູ້ສາວມາເສຍຫຍ້າມັນພີ່ນ້ອງເອີຍ. ອ້າວ ພີ່ນ້ອງເນາະ ສຳລັບຄລິບນີ້ລຸງກໍຂໍອະນຸຍາດຈົບຄລິບກ່ອນພີ່ນ້ອງເນາະ. ດຽວໄປເບິ່ງຫ້ອງນ້ຳຫ້ອງໃນນຳກັນ. ໄປພໍ້ກັນຢູ່ພຸ້ນແຫຼະ ຫ້ອງນ້ຳຫ້ອງໃນບ້ານນ້ອງກຸກມີພຸ້ນແຫຼະ. ໄປເລີຍເດີພີ່ນ້ອງເດີ ບາຍບາຍ ສະບາຍດີເບິດສູ່ຄູ່ສູ່ຄົນ. ຂອບຄຸນຂອບຄຸນຫຼາຍໆພີ່ນ້ອງທີ່ເຂົ້າມາຕິດຕາມ ແລະ ຮັບຊົມເນາະພີ່ນ້ອງເນາະ. ຂອບຄຸນຂອບໃຈຫຼາຍໆ ທີ່ເປັນຫ່ວງເປັນໃຍເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງເອີຍ ບາຍບາຍ ສະບາຍດີເດີ.